ສຳລັບຜູ້ທີ່ມາໝູ່ເຂົ້າກໍມາເລື້ອຍໆເນາະພີ່ນ້ອງ. ບ່າວເສັງນ້ອຍເພິ່ນເນາະ ເພິ່ນກໍໄດ້ມາແລ້ວ. ເດ້ ໂອ້ 30 ໂລພໍດີນີ້. 10,000 ກີບ ໄດ້ຄັບ ຮ່ວມທຳບຸນນຳກັນ. ໂອ້ ຄົນຫຼາຍບໍ່ນ້ອນີ້ເນາະ ກະທ່ຽງບໍ່? ທ່ຽງ ທ່ຽງ 20 ປາຍນາທີເນາະ ເກືອບທ່ຽງເຄິ່ງ. ບ່າຍ 2 ບ່າຍ 3 ອາດຈະແຫ່ບົດແຫ່ບວດ ຄືເກົ່າຄືເດີມແຫຼະພີ່ນ້ອງເນາະ. ເອົາ ກະກຳລັງຈະລົງໄປວັດພີ່ນ້ອງເອີຍ ພໍດີນຳເຂົ້າເປືອກໜຶ່ງກະສອບ ຈະລົງໄປມອບໃຫ້ຖວາຍທາງວັດ ແລ້ວກະຈະນຳເຂົ້ານີ້ເປັນທຶນຕໍ່ເຕີມ ສ້າງຖະໜົນຫົນທາງ ຫຼືວ່າວັດວາອາຮາມນີ້ແຫຼະພີ່ນ້ອງເນາະ. ມີຈຳນວນໜຶ່ງສອບ ທາງຄອບຄົວຂອງທາງບ່າວຊຽງກັບພີ່ນ້ອງເນາະ. ໂອ້ ຄົນແລ່ນໄວແທ້ ເບຣກບໍ່ຢູ່ຈ້ຳ ຂຶ້ນໂພນເດ້ເນາະ. ອັນຈະວ່າຕິດບໍ່ຈັກທາງ ຕິດທາງໝ່ອງເຂົາເຈົ້າຂາຍເຄື່ອງຂອງ ແລ້ວກໍຊິໄດ້ກັບໝ່ອງເຮົາໃໝ່ແລ້ວນີ້. ວ່າຮ້ອນຢູ່ຫັ້ນ ຄືແຫ້ງຄັກໝອກເລີຍ. ມັນໝອກ ມັນໝອກ ແຕ່ວ່າມັນຜິວມັນແຫ້ງເດ້ພຸ້ນ. ຄືຕົກເກັດ ຕົກເກັດ ໃສ່ ເມື່ອໃສ່ແຫຼະ ຄຣີມກະ ຕົກເກັດເດ້. ເນາະ ໄປເນາະ ໄດ້ບໍ່ ເຕັມໄປຈັງວະ. ໄດ້ຢູ່ ສະແດງວ່າຄົນບໍ່ປານໃດປີນີ້ເນາະ. ເພາະວ່າງານກະນັ້ນແດ່ຈັກໜ້ອຍ. ກອງບຸນມີກອງດຽວ ກອງບຸນນະ. ໂອ້ ປານໃດຊະນີ້ເນາະ. ເອົາຊະ ອັນພາບມຸມກ້ອງມາພີ້ກ່ອນ. ເອົາ ອັນໃດພີ່ນ້ອງເອີຍເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສຸຂຸສຸຄົນເດີພີ່ນ້ອງເນາະ. ທັກທາຍສະບາຍດີພີ່ນ້ອງ ທ່ຽງ ຫຼືວ່າເລີ່ມຈະເຂົ້າບ່າຍໂມງແລ້ວພີ່ນ້ອງເນາະ. ມື້ນີ້ກະມາເອົາບຸນບ້ານເຮົາມື້ນີ້ພີ່ນ້ອງເນາະ ຢູ່ບ້ານໂຄກໃຫຍ່ ເມືອງອຸທຸມພອນ ແຂວງສະຫວັນນະເຂດ ກະບຸນກອງເຂົ້າເນາະ ຫຼືວ່າບຸນເດືອນ 3 ອອກໃໝ່ 3 ຄ່ຳຂອງທຸກໆປີ ແຕ່ລະບ້ານເນາະ ແຕ່ລະເມືອງພີ່ນ້ອງເອີຍ. ອັນນີ້ກະຢູ່ບ້ານເຮົາ ອັນນີ້ຊ່ວງທ່ຽງໆ ຊິເຂົ້າເລີ່ມບ່າຍໂມງ ກະຄົນກະຊິ ຄົງຊິບໍ່ຫຼາຍປານໃດດອກພີ່ນ້ອງ. ຊ່ວງເຂົາເຈົ້າຊິເລີ່ມແຫ່ໄປແລ້ວ ຄົນຊິຫຼາຍແດ່ຈັກໜ້ອຍເນາະ. ຢູ່ເຂົາເຈົ້າແຈກເຄື່ອງແຈກຂອງແລ້ວບໍ່ຈັກເນາະ ຜູ້ທີ່ມີໂຮງທານ. ໂອ້ ມາວັດພີ້ຄືມາລົມແທ້ນີ້. ວິດຢູ່ບໍ່? ລ້ຽວຍາກເດ້ຢ່າງນີ້ເນາະ. ໂອ້ຍ ເບິ່ງໄປກັບຢູ່ທາງເທິງອີກກ່ອນ. ໄປຫຼັງກ່ອນບໍ່? ບໍ່ ໄປລ້ຽວຢູ່ພຸ້ນ ຂ້າງໜ້າພຸ້ນກໍໄດ້. ໂອ້ ເດັກນ້ອຍນີ້. ເບິ່ງໄດ້ ກັບລົດກ່ອນພີ່ນ້ອງເອີຍ. ພໍດີຫາກໍມາແຕ່ນີ້ພີ່ນ້ອງ ແຕ່ວ່າຍັງບໍ່ທັນແລ້ວຊ້ຳກິນອີກະ. ເອົາອັນນີ້ ສຳມະໂນຄົວ ສຳມະໂນຄົວຂຶ້ນຕົວເລກ ເຂົາເຈົ້າມາຈົດໃໝ່ ສີ່ຫ້າຫົກມື້ແລ້ວວ່າຊັ້ນ ຍັງບໍ່ແລ້ວຢູ່ບ້ານໂຄກ ຫຼາຍຄອບ ເກືອບພັນປາຍຄອບຄົວແລ້ວເນາະ ປົກກະຕິແລ້ວ. ຊ່ວງບ່າຍ ບໍ່ເຊີງເຂົາຊິໄປໃໝ່ອີກ ແລ້ວກໍລົງມາວັດພີ້ກ່ອນ. ລົງມາກ່ອນບໍ່? ລົມຢູ່ບໍ່? ລົມຢູ່. ໂອ້ ເນາະ ແມ່ຄ້ານີ້ ອັນນັ້ນບໍ່ ນ້ອງຫຍັງເກາະ ຊື່ຕ້າບໍ່? ຕ້ານະຜົວລາວເດ້ເນາະ. ໃຊ່ໝ່ອງໃດ? ໂອ້ ຢູ່ພຸ້ນບໍ່? ເດືອນສາມອອກໃໝ່ສາມຄ່ຳ. ໄກແທ້. ຫຍອກທາງນ້ອງໆເພິ່ນເນາະ. ໄປພີ່ນ້ອງເນາະ ລົງໄປຊົມບັນຍາກາດເບິ່ງນຳກັນ ແລ້ວກະພ້ອມເອົາເຂົ້າລົງໄປຖວາຍໃຫ້ທາງວັດເນາະ ຮ່ວມໂມທະນາບຸນນຳກັນ. ໂອ້ ເອົາເດີ ຕອບໜຶ່ງແລ້ວ ກຽມມາຂໍນ້ຳລົງມາຂໍໂມທະນານຳເພິ່ນເນາະ. ວ່າປີນີ້ເຮົາມາມີບຸນມີງານ ສອບໜຶ່ງ ຂຶ້ນເປັນງານ ຈັກຊິໄດ້ຈັກໂລແລ້ວນີ້ ຈັກຊິໄດ້ຈັກໂລແລ້ວ. ເຮົາໄດ້ ເອົາ ນີ້ແຫຼະພີ່ນ້ອງເອີຍ ຢູ່ບ້ານເຮົາ ຈັດໃຫ້ມີຂອງບຸນ ແລະກະຕົ້ນກະລະເພິກ ແລະກະຜາສາດເຜິ້ງຂຶ້ນມາ ເພື່ອ ກອງບຸນມີກອງດຽວເນາະ ເຮົາໄດ້ມາອະນຸໂມທະນາ ໄປ ໄປເບິ່ງນຳກັນ ຊິຈັກໂລແລ້ວນີ້ ລຸ້ນນຳກັນນີ້ ໄດ້ບໍ່? ໄປ ໄປ ເຂົ້າໄປໃນພຸ້ນແລ້ວ. ໃຜທີ່ບໍ່ທັນໄດ້ອະນຸໂມທະນາກໍຂໍເຊີນເນາະ ອະນຸໂມທະນາທຳບຸນຮ່ວມຊາດຕັກບາດຮ່ວມກັນ. ເອົາ ສຳລັບຜູ້ທີ່ມາ ໝູ່ເຂົາກໍມາເລື້ອຍໆເນາະພີ່ນ້ອງ. ວ່າເສັກໜ້ອຍເພິ່ນເນາະ ເພິ່ນກໍໄດ້ມາແລ້ວ ເດ້. ໂອ້ 30 ໂລພໍດີນີ້. ໂອ້ ຄັນວ່າໃຈມາ ເຈົ້າ ມີເຂົ້າຢູ່ 30 ກິໂລ ກັບປັດຈຸບັນໃຈ ກ່ອນໃນບາດເດີ ບອກຄະນະກຳມະການເພິ່ນ. ເຂົ້າຫຼາຍເຕີບແລ້ວນີ້ເນາະ. ຊື່ສຽງ 50,000 ກີບ ໄດ້ຄັບ ຮ່ວມທຳບຸນນຳກັນ ສຳລັບງານບຸນປີນີ້ ສິ່ງໃໝ່ເນາະ ເປັນບຸນປະເພນີ ງານບຸນເດືອນສາມເນາະ ເດືອນສາມອອກໃໝ່ສາມ ກັບເປັນມື້ ໃສ່ກະສອບເລີຍ. ມັນຈັ່ງບໍ່ໄດ້ຫາອີກ ແລ້ວມັນຊິຍາກກວ່າເຮົາຫາອີກ. ແບກເລີຍບາດນີ້ເນາະ ມັນຈະສະບາຍ. ແມ່ນແລ້ວ ແບບນີ້ ເພາະວ່າປີນີ້ກໍຕ່າງກັບປີກາຍຢູ່ຈັກໜ້ອຍ. ປີແຕ່ກ່ອນກໍຊິມີ ເນາະ ສັດທາຂອງບຸນ ແຕ່ວ່າມີຂອງບຸນຂອງບວດ ປີນີ້ສັດທາເຮົາບໍ່ມີວ່າຊັ້ນເນາະ. ກໍຄືຊິບໍ່ວ່າກັນເນາະພີ່ນ້ອງ. ແຕ່ກ່ອນນີ້ເພິ່ນຊິເທເອົາເນາະ ເນາະ ເທເອົາ ແຕ່ກໍບໍ່ໄດ້ລືມໄປຖ້ວມເນາະ. ຮີດເກົ່າຄອງຫຼັງ ຮີດພໍ່ຄອງແມ່ ຍ່າງລໍເບິ່ງບໍ່ຈັກໜ້ອຍ ຍາມໃດກໍບໍ່ໄດ້ຂວາມໄດ້ໄກເນາະພີ່ນ້ອງ. ເພາະວ່າເຖິງເດືອນສາມອອກໃໝ່ສາມ ກັບແຕ່ລະປີ ແຕ່ລະປີກໍບໍ່ຫຼຸດໄດ້ຫຼາຍ ບໍ່ໄດ້ປາໄດ້ໄດ້. ຢູ່ວັດເດີພີ່ນ້ອງເອີຍ ມື້ນີ້ ເອົາ ສະບາຍດີ. ໄປບໍ່ ໄປເອົານ້ຳເພິ່ນບໍ່? ໄປ ໄປເອົານ້ຳໄປ. ເອົາຂອງຟຣີເພິ່ນກ່ອນ ເຮົາກໍໄດ້. ຮະ ເອົານ້ຳບໍ່? ເອົານ້ຳໃຫ້ເພິ່ນແຈກຟຣີອະ. ແຈກບ້ານເຮົາເອງອັນນີ້ເນາະ. ແຕ່ວ່າແດ່ນີ້ ບໍ່ທັນຊ້ຳນີ້ບໍ່ແດ່. ບໍ່ແລ້ວເຮີ້ຍ ບໍ່ທັນຊ້ຳ. ຮະ ເບິດແລ້ວນະ. ເອີຍ ນ້ຳເຢັນນະ ເອົານ້ຳເຢັນໃຫ້ກໍໄດ້ໄປ. ໄດ້ບໍ່ ໄດ້ບໍ່? ເຢັນ ນ້ຳເດີ. ບໍ່ໄດ້ເລີຍບໍ່? ໂອ້ຍ ສາທຸ ສາທຸ ນ້ຳນຳກັນ. ໂອ້ຍ ຍ ຂອບໃຈ ຂອບໃຈ. ມານະ ເຂົ້າໄປທ່ຽວບາດນີ້ເນາະ. ເອີຍ ມານຳພີ່ເລີຍ ໄປກໍໄດ້. ດຽວ ຮະ ບໍ່ໄດ້ ບໍ່ໄດ້. ຮອບບ່າຍເດ້ຊະ ມີອີກບໍ່? ຮອບດຽວ. ເອົ້າ ບໍ່ ຮອບບ່າຍເດ້ຊະ ຫາເອງບັດນີ້. ໂອ້ຍ ບໍ່ຕ້ອງຮອບບ່າຍເພິ່ນໄດ໋ ຄົນເມື່ອຍ. ບໍ່ ແບບວ່າ ຖ້າເພິ່ນບໍ່ໄດ້ມີກອງບຸນເດ້ ຢ້ານວ່າເພິ່ນບໍ່ແຫ່. ບໍ່ ຕ້ອງແຫ່ຄືເກົ່າຫັ້ນແຫຼະ ມີຢູ່ກອງໜຶ່ງ. ໂອ້ ແຫ່ຄືເກົ່າ. ຄັນບໍ່ແຫ່ກໍບໍ່ແມ່ນບຸນກອງເຂົ້າແລ້ວອະ ຕ້ອງແຫ່ເດ້ ຮີດຄອງຫັ້ນແຫຼະ. ແກະຢູ່ ກິນ ໄປກິນນ້ຳດິ ກິນແລ້ວບໍ່ເນາະ. ຂາຍດີແລ້ວເນາະ ບໍ່ຫຼາຍເນາະ ເດັກນ້ອຍຫຼາຍ. ທຳມະຊາດດີ ເຂົາເອີ້ນເລີຍເນາະ. ແມ່ນຫຍັງ? ອໍ ນ້ຳ ເລືອກບໍ່ກິນນ້ຳເປົ່າເດ້. ນ້ຳເປົ່າ ແມ່ນວ່າມັນມີເບິດແລ້ວ. ແນວອື່ນເບິດແລ້ວກໍໄດ້ວ່າແບບນັ້ນ ຈຳເປັນບໍ່? ໃຊ້ອັນເພິ່ນພ້ອນນະວ່າ ໃຊ້ເດັກນ້ອຍພ້ອນລະ. ຈັກໜ້ອຍເພິ່ນກໍແຫ່ໄດ້ບໍ່? ແມ່ນບໍ່? ຈັກໜ້ອຍເພິ່ນກໍແຫ່ມັນບໍ່? ໂອ້ ປະມານບ່າຍພຸ້ນແຫຼະເນາະ ບ່າຍ 2 ພຸ້ນແຫຼະເນາະ. ບ່າຍ 2 ບ່າຍ 3. ເທິງໆນີ້ກໍສັນເຂົ້າຫາກໍແລ້ວພີ່ນ້ອງເນາະ. ທາງບ່າຍ 2 ໂມງເນາະ ເພິ່ນແຫ່ເນາະ. ເພິ່ນອາດເທົ່າເພິ່ນແຫ່ມາໄດ້ຄົນຊິຫຼາຍ. ແມ່ນ ເພິ່ນມາເບິ່ງພ້ອນນີ້ແຫຼະ. ແມ່ນ. ໄປແລ້ວ ມາທານນ້ຳເຢັນນີ້ເດ້ ເຮົາກໍໄດ້. ກິນແມ່ນະ ກິນແລ້ວນະ ກິນແລ້ວບໍ່? ແລ້ວ ແລ້ວກຸຕິນີ້ກໍເນາະ ຮຽບຮ້ອຍແລ້ວ. ຍັງເຫຼືອຕິດຝາ ສົມບູນແລ້ວກຸຕິນີ້ ບໍ່ໄດ້ມາແຕ່ຫຶງແລ້ວພີ່ນ້ອງ ວັດນີ້ກໍ ເຮັດຢ່າງໜຶ່ງ ແລ້ວຢ່າງໜຶ່ງ ມາຍັງຢ່າງໜຶ່ງເນາະ ຫຼາຍຢ່າງ. ໄປແລ່ນເລາະອ້ອມກ່ອນບັດນີ້ ຕີວົງກ່ອນ. ຕີວົງກ່ອນ ຕີວົງ. ໂອ້ ເນາະ. ລົມເນາະ ເຮັດແຕ່ໄມ້ຫຼອນນີ້ແຫຼະນີ້ເນາະ. ໄມ້ຫຼອນເທິງ. ລະວັງ ໄປຢູ່ໃກ້. ແຕ່ເກົ່າເຄີຍຫັກລົງມາໄດ້ລົມຊີ້ລະ. ມັນກໍມີຊຸປີໄດ້ແຫຼະ ໄມ້ຫຼອນ. ມັນເກົ່າເລີຍ ເກົ່າແກ່ຫຼາຍປີເລີຍ. ເຮີ້ຍ ນີ້ ຮະ ເບິດເທົ່ານີ້ແລ້ວ ເນາະ. ໂລ່ງຈິງເລ່ງໜຶ່ງແທ້ນີ້ເນາະ. ທາງເຮືອນລຸງເດ້ຊະເນາະ ເພິ່ນເຮັດຫຍັງເດ້ນີ້ເນາະ. ໄປຈອບເບິ່ງກ່ອນພີ່ນ້ອງ ທາງລຸງເຮີມເນາະ. ໄປ ໂອ້ ກ້ວຍທອດບໍ່ນີ້? ກ້ວຍທອດ ກິນບໍ່? ອໍ ເອົາບໍ່? ຮະ ເອົາບໍ່? ໂອ້ຍ ຄັກຢູ່ເດ້ນີ້. ມາ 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 ໃຊ້ຜະລິດຢູ່. ໂອ້ ເອົາແບບສົດໆຮ້ອນໆເລີຍນີ້ເນາະ. ຄວັນກຸບເລີຍບໍ່? ເອົາຈັກ 10 ພັນກໍໄດ້. ແຫກໝານເນາະ. ແຫກໝານໃຫ້ບໍ່? ໂອ້ ເອົາ ບໍ່ ລົງມາມູເຂົ້າ. ແໝ ບໍ່ໄດ້ແຈກບໍ່ນຳເພິ່ນນະ. ປີນີ້ບໍ່ມີໂຮງທານ ປີນີ້ພີ່ນ້ອງເນາະ. ໂອ້ຍ ເອົາ ເຮັງໆ ໝານໆ ເດີ ຂາຍເບິດໄວໆ ເດີ. ຂາຍດີດອກເນາະ. ໃສ ໄປພຸ້ນບໍ່? ເນາະ ໄປໂພຫຼົ່ນດີໆ ເນາະ ມັນລົມ. ໄປໂພເດີ ໄປຢ້ຽມຢາມທາງເຮືອນລຸງກ່ອນ. ເຮືອນເພິ່ນໃກ້ວັດພີ່ນ້ອງເອີຍ. ໂອ້ ປີນີ້ບໍ່ນັ້ນປານໃດເນາະ. ປົກກະຕິແຖວນີ້ເຕັມໄປເດ້ນີ້. ມີຫຼາຍງານບໍ່? ມັນ ມີແຕ່ງານແຕ່ການບໍ່? ແມ່ນ ແຕ່ວຽກແຕ່ງານ ມີຫຼາຍງານເດ້. ເອົາ ເຮົາຂຶ້ນມາພີ້ກ່ອນພີ່ນ້ອງ ຢູ່ບັດກໍຊິອັນນັ້ນຢູ່. ກະເມື່ອຄືນນີ້ກະຄົນກະໄປຫຼິ້ນບຸນທີ 20 ເນາະ ອາດຈະນອນສະຫຼົບກັນຢູ່ກະບໍ່ຈັກໄດ້. ບໍ່ທັນໄດ້ຕື່ນຢູ່ບໍ່? ແມ່ນ ເພາະວ່າງານປີນີ້ມັນຈະພໍ້ກັນຫຼາຍງານໄດ໋ປີນີ້. ດຽວນີ້ກະງານໄອ້ເພັງນີ້ບໍ່? ງານພະທາດໂພນແມ່ນບໍ່? ທາດໂພນ ແຕ່ງານການ. ໂອ້ ແດດເນາະ ແດດຮ້ອນເນາະ ແສບບີບີ. ອຶບ ໃສ ໃສກຳແພງເຮົາເຮັດຢູ່ໃສນະ? ໂອ້ ຢູ່ທາງຂ້າງ. ເອີ ອ່ະ ໄປ. ເຈົ້າເປັນຜູ້ໄດ້ສົ່ງພັກລາງເທື່ອ ຖືວ່າຈະພັກຕາກແລ້ວນະ. ເອີ ນ້ອງກະໂພດແລ້ວນີ້ແຕກໂຄບ. ເອີ ກຳແພງໄດ້ເຮັດຢູ່ເພດ. ຮະ? ເອົາຊິໄດ້ສອງຫ້ອງບໍ່? ເຮັດແລ້ວຄືເນາະ. ໃສ ໜັກກວ່າພຸ້ນ. ຫອມກຸ້ມ ໆ ຄັກແລ້ວນີ້ເນາະ ພວກມາແຕ່ວັດພຸ້ນເດ້ນີ້. ພວກມາແຕ່ວັດ ເອົາເຂົ້າລົງໄປຮ່ວມໝູ່ນຳເພິ່ນສອບໜຶ່ງ. ຍັງໝູ່ຢູ່ດຽວນີ້ ຍັງບໍ່ທັນອາບນ້ຳຊ້ຳນະ ຖ່າຍນ້ຳເຂົ້າປຸ້ນຢູ່ ພີ່ນ້ອງໄປຍັງມີຍັງຍໍເຂົາເຈົ້າຢູ່ນີ້ນະ. ເຂົ້າປຸ້ນແຫຼະ ສຸດແລ້ວເຂົ້າປຸ້ນແລ້ວ. ຊີມເບິ່ງແມ່ນແຊບບໍ່? ຕັກເອົາແມ່ ຄັນວ່ານັ້ນ ຕັກກ່ອນໄດ້ຊິໃສ່ປາແດກເດ້ນີ້ນະ. ໂອ້ຍ ຕັກແນ່ເນາະ ອັນບໍ່ຮະ ໄປເບິ່ງ ເຂົາຫາພາຕັກ. ວ່າຊິຕົ້ມປາແດກໃສ່ໄດ້ນ້ອຍວ່າ. ແມ່ນແລ້ວ ກິນບໍ່ໄດ້ນະ ວັດ ເອີ. ໂອ້ຍ ເພິ່ນໄປວຽກແລ້ວເນາະ. ບໍ່ໄດ້ໄປແລ້ວ ບຸນເນາະ. ຍັງບໍ່ໄດ້ໄປ ເຮົາກໍຍັງບໍ່ໄດ້ໄປ ບໍ່ໄດ້ໄປດອກ ມີແຕ່ຊິໂຈມຕູ້ແຫຼະມານີ້. ເອົາບໍ່? ແກ່ວ່າແມ່ນ ເອີ ແກ່ໄວ້ ແກ່ໄວ້ ວ່າຈົບ ວ່ານີ້ແຫຼະ ວ່າຊິ ມັນເກີດຫຼານສາວ ວ່າຊິມາລົງນີ້ເດີນະ. ເກີດຫຼານສາວ ລຸງ ເພິ່ນວ່າ ລຸງ ວັນເກີດຫຼານເດ້ ເພິ່ນວ່າ ວັນເກີດຫຼານ ຖາມພໍ່ກັບແມ່ຊູຫວາ. ພໍ່ກັບແມ່ກະ ເກີດເຮົາໄດ້ບໍ່? ພໍ່ກັບແມ່ເກີດ ເຈົ້າໄກ່ເດ້ ໄກ່ຄືເຮັດເທົ່ານີ້ຫວາ. ບອກແມ່ ບອກແມ່ ສົມມຸດໃຫ້ນັ່ງພຸ້ນເດີ. ເຈົ້າເບິ່ງ ເຈົ້າຖ້າເບິ່ງຄລິບອັນປ້າເດີ ວ່າມັນເປັນຫຍັງຕີນໄກ່ມັນຍັງເຫຼືອສ່ຳນີ້ ຖາມມັນລູກສາວຫຼ້າເຈົ້າພຸ້ນ ມາຍຸບຕີນໄກ່ຂ້ອຍໄປເປັນ 20 ອັນ ຂ້ອຍຈົນຍຸບໄປໄວ້ພຸ້ນ ແລ້ວກໍມາຫາຖາມວ່າຢູ່ນ້ອງກັບເອື້ອຍເພິ່ນ ກິນກໍກິນໝົດ ກິນໂພດອີ່ຫຼີໄດ໋ ປ້າອັນວ່າຍ່າງກຸ້ງໃຫ້ ຈອງເພິ່ນໜ້ອຍ ເຕັມຈານໜຶ່ງກໍ ໂດຍ ມາເລີຍ ເດ້ ໂຕຕີນໄກ່ຫາຍກໍນີ້ນະ ສອງໂຕນີ້ນະ ໂດຍລູກ ຈະເມືອແຕ່ເຮືອນບໍ່? ໂອ້ ໄປກັບນ້ອງເລີຍເຫລອ? ໂອ້ ຊ່າງໄປແທ້ ໄປແທ້ນະບໍ່? ລົດຫຼາຍ ບໍ່ໄປເດີບັດນີ້ເດີ ສະບາຍດີປ້າລຸງກ່ອນ ໃຫ້ນ້ອງກິນນ້ຳແດ່ໜຶ່ງລູກ ຮະ? ຈອງມັນມີຢູ່ແລ້ວໜຶ່ງ ໂຕຢູ່ໃສວະ ໂຕທີ່ມັນຈົກອັນນັ້ນນະ ເນາະ ເອົາ ໄປລູກໄປ ນີ້ໄດ້ເຈີອີກແລ້ວ ໄປນອກກ່ອນກໍໄດ້ ໄປນ້ຳຮ້ອນໄດ້ ໄປນັ່ງຢູ່ນອກເພິ່ນເດີ ວ່າຕັກໄວ້ແລ້ວ ເພາະວ່າດຽວເພິ່ນຊິໃສ່ປາແດກແລ້ວຊິກິນນຳເພິ່ນບໍ່ໄດ້. ຕັກຫຼາຍໆໄດ້ເນາະເຮົາເນາະ. ລົງໄປນີ້ລູກຫຼ້າ ພາລົງໄປເຮັດອັນວ່າສຳປະໂລຄົວນີ້ ນີ້ ເອົານີ້ເອົາ ເອົາຕົວນີ້ເອົາ ເອົາໄປຕອນນັ້ນແດ່ ຍັງບໍ່ທັນແລ້ວຊ້ຳນັ້ນກໍລົງໄປກິນຄົນຫຼາຍ ຂຶ້ນມາກ່ອນ ຢ້ານບ່າຍໂມງພຸ້ນແຫຼະຊິລົງໃໝ່. ດຽວມາໃສ່ປາແດກ ຕັກມາ ຊີມໃຫ້ ເຈົ້າຊີມມາໃຫ້ເດີ ຢາກຈາງໜ້ອຍໜຶ່ງ ຈາງເນາະ ເພາະວ່າຂ້ອຍວ່າຊິຕົ້ມນ້ຳປາແດກໃສ່ ຢ້ານວ່າມັນເຄັມ ຢ້ານວ່າມັນພໍດີຫວາ. ຈັ່ງໄດ້ນ້ຳປາແດກໃສ່ ອ່ະ ພໍແລ້ວ. ເຈົ້າມີແຕ່ວ່າເອົານ້ຳປາໃສ່ ໂອເຄ ພໍ ໂດຍ ພໍແລ້ວຮະ ຕັ້ງໄວ້ຫັ້ນກ່ອນບໍ່? ຕັ້ງໄວ້ນີ້ກ່ອນເດີເນາະ ຂຶ້ນມາ ສີກໍໄດ້ຢູ່ເດ້ບໍ່ ສີເນາະ ບໍ່ໄດ້ກິນແຕ່ເຫິງເດ້ນີ້ ປ້າເນາະ ບໍ່ໄດ້ກິນແຕ່ເຫິງແນ່ລະວະ. ຄັກຢູ່ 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 ແລ້ວຈະປຸງເອົາ ເຮັດງານຊ່ອຍແມ່ ຊື້ມັນຊ່ອຍ ເນາະ. ດຽວພຸ້ນແຫຼະ ດຽວວຽກກ່ອນ ດຽວຊິແກ່ເຄື່ອງສຽງຂຶ້ນມາ. ເຈົ້າ ເຈົ້າ ອັນວ່າ ມ່ວນນຳກັນ ບຸນເດືອນ 3 ອອກໄມ້ສາມຄ່ຳ ມາ ມາ ບໍ່ໄດ້ໄປໃສ ມື້ວານນີ້ກໍພານ້ອງນີນີອອກໄປຊື້ນີ້ແຫຼະ ຊື້ເຄື່ອງມາເຮັດນີ້ແຫຼະ. ຖ່າຍຄລິບນຳເຂົາບໍ່ຍາວ ມື້ຄືນນີ້ກໍບໍ່ໄດ້ໄປເລີຍ ບຸນກໍໄດ້ ໄປແຄ່ຖຽງນາເນາະ ໄປບໍ່ໄດ້ເຫິງ ພາທັງນ້ອງໆເພິ່ນໄປຊື້ມື້ຄືນນີ້ກໍ ລູກສາວໄປບໍ່? ເຄ ໂອເຄ ໄປເຖາະ ເອົານ້ຳປາແດກໃສ່ກ່ອນ ດຽວຈະມາ ໄປຊະເນາະ ໂດຍ ໂດຍ ດຽວຈັ່ງກັບເຂົ້າມາອີກຮອບໜຶ່ງ ໂດຍ ວ່າເຮົາເນາະ ບັດນີ້ ໂອ້ ໄດ້ກິ່ນຫອມໂຊຍແລ້ວ ມາເອົາກິນກ່ອນຮອບນີ້ ຮອບໜ້າແມ່ນ ຕອນບໍ່ ເອົາບໍ່ນີ້ ໂອ້ຍ ເອົາໄວ້ກ່ອນ ເອົາໄວ້ກ່ອນ ຕາມຫຼັງກັນໄປ ຕາມຫຼັງກັນມາ ມາແຕ່ວັດ ມາແຕ່ໝູ່ເຂົ້າ ແລ້ວກໍຂຶ້ນມາພີ້ ໂດຍ ເອົາ ເວົ້າຄືບໍ່ຈັກເພິ່ນນະ ໄປຊະພີ່ນ້ອງເອີຍເນາະ ກະບໍ່ມີຫຍັງມາກມາຍເນາະ ແຕ່ວ່າເວົ້າຮ່ວມທຳບຸນອະນຸໂມທະນານຳກັນມື້ນີ້ພີ່ນ້ອງເນາະ ຂະເຈົ້າກໍຍູ້ເຂົ້າລົງມາແບບນີ້ໄດ໋ ເບິ່ງ ຈັກສອບມັນນີ້ເນາະ ມີຕູ້ ເມຍຜູ້ບ້ານເດ້ ຮະ ເຂົ້າເມຍຜູ້ບ້ານເດ້ ເຂົ້າໃນບ້ານບໍ່ນີ້ ເຂົ້າໃນບ້ານ ບໍ່ ເຂົ້າເປືອກໃນບ້ານບໍ່ ເຂົ້າເປືອກໃນບ້ານບໍ່ ເຂົ້າເປືອກໃນບ້ານບໍ່ນີ້ ບັດພໍ່ບ້ານບັດນັ່ງຢູ່ພຸ້ນເນາະ ເບິ່ງ ອັນນີ້ໃຫ້ແມ່ບ້ານ ໃຫ້ແມ່ບ້ານຍູ້ໄວ້ ຈັກລູກຫຼານກໍບໍ່ແຮງນີ້ເນາະ ລາວກະ ເອົາ ອັນນີ້ລາວກໍຊິລົງໄປນຳກັນພຸ້ນແຫຼະພີ່ນ້ອງເອີຍ ດຽວຊ່ວງປະມານບ່າຍ 2 ບ່າຍ 3 ແລ້ວກໍມາເຈີກັນຢູ່ນີ້ຄືເກົ່າ ໝ່ອງລວມທີມງານນຳກັນຢູ່ນີ້ພີ່ນ້ອງເອີຍ ມາແຫ່ບົດແຫ່ບວດນຳກັນ ແຕ່ວ່າປີນີ້ອາດຈະບໍ່ຄຶກຄື້ນປານໃດ ເພາະວ່າກອງບຸນຢູ່ວັດນີ້ບໍ່ມີຫຼາຍ ແຕ່ວ່າເພິ່ນແຫ່ສີເຜິ້ງສີທຽນຊື່ໆເນາະພີ່ນ້ອງເນາະ ໄປຊະເນາະ ມີແຕ່ວ່າລາພີ່ລານ້ອງກ່ອນເດີພີ່ນ້ອງເດີເນາະ ຈັ່ງໃດກໍຝາກໄວ້ພີ່ນ້ອງຕິດຕາມເບິ່ງນຳກັນອີກເນາະພີ່ນ້ອງເນາະ ວ່າຊິເປັນຈັ່ງໃດເນາະ ເອົາ ສາທຸອະນຸໂມທະນາບຸນນຳກັນເນາະ ບຸນເດືອນ 3 ອອກໃໝ່ 3 ຄ່ຳ ບາຍບາຍເດີພີ່ນ້ອງເນາະ.